ນຄວາມສະຫງົບຫຼວງພະບາງ ຈັບຕົວກຸ່ມລັກລົດຈັກໄດ້ຫ້າຄົນ ພ້ອມຂອງກາງລົດຈັກ 11 ຄັນ. ພະແນກສືບສວນສອບສວນ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງຫຼວງພະບາງລາຍງານວ່າ ວັນທີ 4 ມິຖຸນາ 2026 ຜ່ານມາ, ເຈົ້າໜ້າທີ່ໄດ້ຕິດຕາມເປົ້າໝາຍລັກລົດຈັກ ຕາມການແຈ້ງຄວາມຈາກພົນລະເມືອງດີ, ສາມາດກັກຕົວໄດ້ສອງຄົນຄື ທ້າວ ຈັນທອນ ຫຼື ເລ່ນ້ອຍ ອາຍຸ 28 ປີ, ອາຊີບວ່າງງານ, ຢູ່ບ້ານນາສັງເຫວີຍ ນະຄອນຫຼວງພະບາງ. ທ້າວ ສົມເພັດ ຫຼື ໂຕ ອາຍຸ 49 ປີ, ອາຊີບວ່າງງານ, ຢູ່ບ້ານທ່າມ່ວງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ສາມາດຂະຫຍາຍຜົນເກັບກູ້ລົດຈັກຄືນໄດ້ 11 ຄັນ, ພ້ອມທັງກັກຕົວກຸ່ມແກ້ງຮ່ວມກັນກະທຳຜິດໄດ້ອີກສາມຄົນຄື ທ້າວ ຄຳຫຼ້າ ຫຼື ນ້ອຍລອນ ອາຊີບກຳມະກອນ, ຢູ່ບ້ານນາຫຼາ ເມືອງໄຊຍະບູລີ ແຂວງໄຊຍະບູລີ. ທ້າວ ປະສິດ ຫຼື ແຂກນ້ອຍ ອາຍຸ 38 ປີ, ອາຊີບວ່າງງານ, ຢູ່ບ້ານປາກຄອນ ເມືອງນານ ແຂວງຫຼວງພະບາງ ແລະ ທ້າວ ຄຳຫຼ້າ ຫຼື ນ້ອຍ ອາຊີບວ່າງງານ, ຢູ່ບ້ານນາເຄີນ ເມືອງນານ ແຂວງຫຼວງພະບາງ. ທັງສອງຄົນໃນຂໍ້ຫາຊື້ຂາຍຊັບຢ່າງຜິດກົດໝາຍ. ວັນທີ 14 ກໍລະກົດ 2026 ນີ້, ເຈົ້າໜ້າທີ່ໄດ້ນຳເອົາລົດຈັກມອບຄືນໃຫ້ເຈົ້າຂອງເດີມແລ້ວຫ້າຄັນ ແລະ ຍັງອີກຫົກຄັນແມ່ນຍັງຢູ່ໃນຂັ້ນຕອນການດຳເນີນການກວດກາຢ່າງລະອຽດ ເພື່ອສືບຕໍ່ມອບຄືນໃຫ້ເຈົ້າຂອງເດີມ. ສ່ວນຜູ້ກະທຳຜິດທັງຫ້າຄົນ, ເຈົ້າໜ້າທີ່ພວມດຳເນີນການສືບສວນສອບສວນ ຊອກຫາກຸ່ມແກ້ງຜູ້ຮ່ວມຂະບວນການກະທຳຜິດ ມາດຳເນີນຄະດີຕາມລະບຽບກົດໝາຍ.